ສຸດຫັ້ນ ເອີ ແມ່ນ. ດາລາເຈົ້າຮູ້ຈັກໃຜແດ່ ດາລານີ້? ເອົາ ດາລາໄທໃຫ້ໄດ້ມາ. ເອົ້າ ແພນເຄ້ກຈັກບໍ່ ແພນເຄ້ກ? ເອີ ຂ້ອຍບໍ່ໄດ້ເຫັນມັນຈັກເທື່ອ. ອ້ຳເດ້? ພວກອ້ຳ ອ້ຳນີ້ບໍ່? ເອີ ອ້ຳນີ້ເຫັນຢູ່. ໂອ້ ເຫັນອ້ຳບໍ່? ເອີ ແບບເຂົາລົງຄອນເສີດບໍ່ ຫຼືວ່າອີ່ຫຍັງ? ບໍ່ ເຂົາມາລົງຢູ່ຫ້າງພະລາມເກົ້າ. ໂອ້ ຫ້າງພະລາມເກົ້າ. ເອີ ກໍໄປເບິ່ງບໍ່? ເອີ ພວກນະເດດ ມີປີ້ມີຫຍັງເຂົ້າບໍ່ ຄັນວ່າເຂົ້າເບິ່ງ? ມັນກໍມີແລ້ວ. ໂອ້ ໂອ້ ພັນປາຍພຸ້ນໃດ ຈ້າງເຂົ້າເບິ່ງມັນນະ. ເອີ ໂອ້ ຄ່າໂຕເຂົາບໍ່? ບໍ່ແຫຼະ ຢູ່ປີ້ເຮົາເຂົ້າແບບດຽວກັບເຮົາຈ້າງອັນນີ້ເດ້ ແບບດຽວກັບເຂົາມາລົງຄອນເສີດນີ້ຊັ້ນນະ. ໂອ້ ແບບເຂົາຂາຍປີ້ເອົາເນາະ. ເອີ ໂອ້ 1,000 ບາດບໍ່? ໂອ້ຍ ແພງຄືຊິຕາຍເດ້. ໂອ້ຍ ເປັນເງິນບາດເຮົາກໍຫ້າຫົກແສນພຸ້ນເນາະ. ຫ້າຫົກແສນພຸ້ນແຫຼະ ເປັນເງິນບາດເຮົາກໍເນາະ. ໂອ້ ຄ່າແຮງມື້ໜຶ່ງນີ້ຕາຍເດ້ ວ່າສອງມື້ແລ້ວຈັ່ງຊິພໍປີ້. ໂອ້ ຄ່າໂຕດາລາໄທແພງປານນັ້ນເນາະ. ເອີ ແຕ່ເຂົາໄດ້ນຳອັນນັ້ນກໍພໍແຮງແຫຼະເນາະ. ນຳຄ່າຄົນເຂົາເບິ່ງຫັ້ນເນາະ. ແລ້ວກໍຄ່າໂຕເຂົາຈ້າງມາອີກກໍຕ່າງຫາກອີກວ່າຊັ້ນເນາະ. ແມ່ນ ກໍຕ່າງຫາກອີກ. ບາດນີ້ກໍ ອັນນັ້ນເຂົາກໍ ສ່ຳວ່າຊື່ເຂົານີ້ກໍຍັງພໍແຮງເລີຍ ເຂົາເກັບເງິນກິນນັ້ນ. ໂອ້ ເງິນໂຕເຂົາຈ້າງມັນມາລົງໃຫ້ ຫ້ວຍ ມັນກໍຢູ່ໂຕແລ້ວໂຕນັ້ນ. ໃຫຍ່ບໍ່ຄອນເສີດເຂົາ ສ່ຳບໍ່ນຳວົງບ້ານເຮົາ? ໂອ້ ຊິໄປນັບ ມັນກໍກົວແລ້ວເວົ້າ ແຕ່ອັນນີ້ເວທີໄທນີ້ກໍຍັງພໍແຮງແຫຼະ. ສ່ຳວ່າ ດາລອກດາລາເຂົາມັກໄປແທ້ເນາະ ລວມໂຕເນາະ. ບັດນີ້ຄົນເຂົາເບິ່ງຫຼາຍຢູ່ບໍ່? ໄລ່ບໍ່ ຮ້ອຍບໍ່ ພັນ? ໂອ້ຍ ຊິໄປນັບ. ໂອ້ ຄົນເຂົາ ແຕ່ຄົນເຂົາ ເຈົ້າເຂົາໄປນຳລາວ ແຕ່ຊິບໍ່ມີບ່ອນຊິນັ່ງແຫຼະ. ແຕ່ຄົນປະເທດໄທເຮົາບໍ່? ໂອ້ ເຂົາແຮ່ງເຕັມກ່ອນຫັ້ນ. ໂອ້ ຄົນລາວຄົນໄທກໍມັກນິຍົມເບິ່ງເນາະ ດາລາໄທເນາະ. ໃຜກໍຢາກເຂົ້າໄປເບິ່ງເນາະ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເນາະ FC ທຸກໆທ່ານ ບ່າວເອິກລາວໃຕ້. ມື້ນີ້ບ່າວເອິກຊິມາຣີວິວພີ່ນ້ອງເນາະ ອ້າຍຜູ້ໜຶ່ງເນາະ ທີ່ວ່າເພິ່ນເຄີຍໄປທຳງານປະເທດໄທເນາະພີ່ນ້ອງ. ຊື່ວ່າຫຍັງ? ຂໍຖາມຊື່ໜ່ອຍເດີ. ຊື່ແລັກ. ຊື່ແລັກ ອ້າຍແລັກເນາະ. ເອີ ອ່ານມັນຈະໄດ້ວ່າໃນເສື້ອເດີ ລືມຟຣີບໍ່? ການຊ່າງບໍ່? FC ຊາວໄທເຫັນກໍສາມາດບອກໄດ້ເດີພີ່ນ້ອງເນາະ. ທາງໜ້ານີ້ບໍ່ຢາກອ່ານເຂົ້າໃຈປານໃດພາສາໄທເນາະ. ໂຊກຫຍັງ? ໂຊກໄຊເຄື່ອງເຢັນ ແມ່ນບໍ່? ໂຊກໄຊເຄື່ອງເຢັນ ເບີ 8 ເນາະ. ດຽວປີໜ້າມາເບິ່ງທາງໜ້າ. ຄົວນ້ອງປີໃໝ່ ເຈ້ຈຽບ ແມ່ນບໍ່? ເຈ້ຈຽບ. ເທ່ອີ່ຫຼີເນາະເຈົ້າເນາະ ເຈ້ຈຽບ. ບໍ່ໄປເຮັດງານຕົກເບັດບໍ່ ເຈົ້າວ່າໄດ້ເສື້ອນີ້ມາ? ເອີ ໄປອີກບ່ອນໜຶ່ງ ຕຶກເບັດນຳເຈົ້າຂອງຊ່ອງອັນພວກຢູທູບເຂົານີ້ແຫຼະ. ໂອ້ ໂອ້ຍ ຕາຍແລ້ວ. ເຂົາກໍຖ່າຍຄລິບຖ່າຍຫຍັງບໍ່? ເອີ ບໍ່ ບໍ່ຕຶກບໍ່ຖືກຄືເຂົາດອກ ຄືເຂົາອະ ອ້າຍ ວ່າຕຶກລ້ຽງໄປ. ບໍ່ ແບບເຂົາບໍ່ເຄີຍຈັດສາກບໍ່? ແບບວ່າເອົາປາເອົາຫຍັງມາກໍ່ໃສ່ ບໍ່ເຄີຍບໍ່? ບໍ່ ບໍ່ເຄີຍບໍ່? ແບບຊື້ມາແຕ່ຕະຫຼາດໂຕໃຫຍ່ໆ ມາກໍ່ໃສ່ເບັດເດ້. ບໍ່ນະ ອັນນີ້ ຈິງໆ ໂລດເດ້ເນາະ. ເອີ ເລື່ອງຈິງໂລດເດ້ເນາະ. ເລື່ອງຈິງໂລດແຫຼະ. ເຂົາໄລ່ມານີ້ ໄອ້ຊ່ອນມັນນຳຫຼັງໂລດແຫຼະ ປັບ ປັບ ໂລດ. ໂອ້ ເບັດເຂົາຄັກອີ່ຫຼີເນາະ. ເອີ ແນ່ນອນໄດ໋ ເບັດເຂົາ. ໄປຕຶກຢູ່ບໍ່ ຫຼືວ່າຕຶກທົ່ວໄປໃນໜອງໃນຫຍັງ? ຕາມຂອງນີ້ແຫຼະ. ໂອ້ ປາໂລປານັ້ນແຫຼະເນາະ. ເອີ ໂຕດຳໆ ຫັ້ນບໍ່? ເອີ ເຢີ ໂຕໄດ້ໆ ເນາະ. ເອີ ແມ່ນບໍ່ວ່າເຂົາວ່າປາອີ່ຫຍັງກໍຍອມມັນກັດບໍ່ປານີ້ ປາຄໍ່ປາຫຍັງ? ແມ່ນ ປາຊິໂດ. ບໍ່ ແຂ້ວມັນເນາະ. ໂອ້ໂຫ ໂຕນັ້ນແຫຼະມັນໂຕສະກາດໄລ່ງູ. ບໍ່ ແຕ່ກີ້ຈະໄປເຮັດງານແຖວໃດ ແຖວອີ່ຫຍັງເກາະ? ຢູ່ບາງບອນນີ້ 76. ໂອ້ ບາງບອນ 76 76 ນີ້. ເຮັດງານທົ່ວໄປຕໍ່ເຕີມເນາະ. ເອີ ເຮືອນກໍເຮັດບໍ່? ເຮືອນກໍເຮັດ ຢູ່ນຳພໍ່ໃຫຍ່ມິດ ຢູ່ນຳຊ່າງປູກະເບື້ອງເຂົາ. ບໍ່ ເຫັນຢູ່ບໍ່ຜູ້ສາວໄທແຖວໄທ? ຫົວກໍເຫັນ. ສາວນາຫ້ອງດອກຂຽນກໍເຫັນເດ້ເນາະ. ງາມບໍ່ຜູ້ສາວໄທໃນຄວາມຄິດນີ້ນະ? ໂອ້ຍ ມັນກໍພໍປານກັນ. ອໍ ກັບບ້ານພວກເຮົາມັນກໍບໍ່ໜີກັນດອກ ເນາະ. ຄົນລາວກໍງາມຄືກັນເນາະ. ນອກຈາກວ່າດາລາສຸດຫັ້ນ ເອີ ແມ່ນ. ດາລາເຈົ້າຮູ້ຈັກໃຜແດ່ ດາລານີ້? ເອົາ ດາລາໄທໃຫ້ໄດ້ມາ. ເອົ້າ ແພນເຄ້ກຈັກບໍ່ ແພນເຄ້ກ? ເອີ ຂ້ອຍບໍ່ໄດ້ເຫັນມັນຈັກເທື່ອ. ອ້ຳເດ້? ພວກອ້ຳ ອ້ຳນີ້ບໍ່? ເອີ ອ້ຳນີ້ເຫັນຢູ່. ໂອ້ ເຫັນອ້ຳບໍ່? ເອີ ແບບເຂົາລົງຄອນເສີດບໍ່ ຫຼືວ່າອີ່ຫຍັງ? ບໍ່ ເຂົາມາລົງຢູ່ຫ້າງພະລາມເກົ້າ. ໂອ້ ຫ້າງພະລາມເກົ້າ. ກໍໄປເບິ່ງບໍ່? ເອີ ພວກນະເດດ ມີປີ້ມີຫຍັງເຂົ້າບໍ່ ຄັນວ່າເຂົ້າເບິ່ງ? ມັນກໍມີແລ້ວ. ໂອ້ ໂອ້ ພັນປາຍພຸ້ນໃດ ຈ້າງເຂົ້າເບິ່ງມັນນະ. ໂອ້ ຄ່າໂຕເຂົາບໍ່? ບໍ່ແຫຼະ ຢູ່ປີ້ເຮົາເຂົ້າແບບດຽວກັບເຮົາຈ້າງອັນນີ້ເດ້ ແບບດຽວກັບເຂົາມາລົງຄອນເສີດນີ້ຊັ້ນນະ. ໂອ້ ແບບເຂົາຂາຍປີ້ເອົາເນາະ. ເອີ ໂອ້ 1000 ບາດບໍ່? ໂອ້ຍ ແພງຄືຊິຕາຍເດ້. ໂອ້ຍ ເປັນເງິນບ້ານເຮົາກໍຫ້າຫົກແສນພຸ້ນເນາະ. ຫ້າຫົກແສນພຸ້ນແຫຼະ ເປັນເງິນບ້ານເຮົາກໍເນາະ. ໂອ້ ຄ່າແຮງກູມື້ໜຶ່ງນີ້ຕາຍເດ້ ສອງມື້ແລ້ວຈັ່ງຊິພໍປີ້. ໂອ້ ຄ່າໂຕດາລາໄທແພງປານນັ້ນເນາະ. ເອີ ແຕ່ເຂົາໄດ້ນຳອັນນັ້ນກໍພໍແຮງແຫຼະເນາະ. ນຳຄ່າຄົນເຂົ້າເບິ່ງຫັ້ນເນາະ. ແລ້ວກໍຄ່າໂຕເຂົາຈ້າງມາອີກກໍຕ່າງຫາກອີກວ່າຊັ້ນເນາະ. ແມ່ນ ກໍຕ່າງຫາກອີກ. ບາດນີ້ກໍ ອັນນັ້ນເຂົາກໍ ສ່ຳວ່າຊື່ເຂົານີ້ກໍຍັງບໍ່ແຫ້ງເລີຍ ເຂົາເກັບເງິນກິນນັ້ນ. ໂອ້ ເງິນໂຕເຂົາຈ້າງມັນມາລົງໃຫ້ຫ້ວຍ ມັນກໍຢູ່ໂຕແລ້ວໂຕນັ້ນ. ໃຫຍ່ບໍ່ຄອນເສີດເຂົາ ສ່ຳບໍ່ນຳວົງບ້ານເຮົາ? ໂອ້ ຊິໄປນັບ ມັນກໍກົວແລ້ວ ແຕ່ອັນນີ້ເວທີໄທນີ້ກໍຍັງບໍ່ແຫ້ງແຫຼະ. ສ່ຳວ່າ ດາລອກດາລາເຂົາມັກໄປແທ້ເນາະ ລວມໂຕເນາະ. ບັດນີ້ຄົນເຂົາເບິ່ງຫຼາຍຢູ່ບໍ່? ໄລ່ບໍ່ ຮ້ອຍບໍ່ ພັນ? ໂອ້ຍ ຊິໄປນັບ. ໂອ້ ເຂົາ ແຕ່ຄົນເຂົາ ເຈົ້າເຂົາໄປນຳລາວ ແຕ່ຊິບໍ່ມີບ່ອນຊິນັ່ງແຫຼະ. ແຕ່ຄົນປະເທດໄທເຮົາບໍ່? ໂອ້ ເຂົາເຫັນເຕັມກ່ອນຫັ້ນ. ໂອ້ ຄົນລາວຄົນໄທກໍມັກນິຍົມເບິ່ງເນາະ ດາລາໄທເນາະ. ໃຜກໍຢາກເຂົ້າໄປເບິ່ງເນາະ. ມີບໍ່ພະມ້າໄປເບິ່ງກໍ? ເນາະ ກໍມີຫຼາຍ ແຮງງານເນາະ ມີຫຼາຍ. ບໍ່ຈັກເຂົາດອກ ພວກພະມ້າທຳເນີມັນບໍ່ໄດ້ສົນກັບເຈົ້ານະ. ໂອ້ ບໍ່ໄດ້ສົນບໍ່ຄົນວ່າ? ແມ່ນບໍ່ ເຂົາວ່າພະມ້າຂໍສິດຮຽກຮ້ອງຫຼາຍຂໍ້ຢູ່ໄທແມ່ນບໍ່ລຸງຢາ? ກໍແມ່ນແຫຼະ. ໂອ້ ເພາະມັນບໍ່ຖືກໝູ່ຢູ່ແລ້ວ. ພະມ້າຫັ້ນບໍ່? ຄືວ່າບໍ່ຖືກໝູ່ ມັນຢາກໃຊ້ອຳນາດນີ້ບໍ່? ໂອ້ ມັນອຳນາດກັບໄທລາວ ມັນຊິຖືກກັນເນາະ. ໂອ້ ບໍ່ຖືກກັບໄທບໍ່ ພະມ້ານີ້? ເຮົາກັບໄທນີ້ ກັບພວກຂະເໝນພວກນີ້ກໍຖືກ. ອໍ ຂະເໝນ ຄຳວ່າຂະເໝນ ຂະເໝນດຳຫັ້ນບໍ່ຖືກ ພວກເຮົາຂະເໝນແດງ. ກັບບາງໜຶ່ງນີ້ຢູ່ ກັບໄທກັບຫຍັງກໍບໍ່ຖືກບໍ່ ຂະເໝນກໍ? ເອີ ອັດຕະປື ພວກຂະເໝນແດງນີ້ບໍ່ຖືກເດ້. ບໍ່ຖືກເນາະ. ຄັນຂະເໝນ ອັນບຸລີລັມ ຂະເໝນ ອັນສີສະເກດນີ້ຖືກ ພວກນັ້ນ. ໂອ້ ພະມ້ອງພະມ້ານີ້ແມ່ນວ່າ ບໍ່ຢາກອັນນັ້ນກັບໄທເນາະ. ອັນຂະເໝນແດງນີ້ບໍ່ຖືກກັນກັບໄທກັບພວກເຮົາແຫຼະ. ເຂົາບໍ່ເອົາພັກພວກເຮົາແລ້ວ. ມາຢູ່ໄທຢູ່ແລ້ວຍັງອັນນັ້ນເນາະ. ຍັງບໍ່ຖືກກັບເຂົາເນາະ. ອຳນາດໝູ່ບໍ່ໄດ້ ພວກນີ້ ພວກໂຕຈິບຫາຍເດ້ພວກ. ໂອ້ ໂຕຈິບຫາຍ ໂອ້ ເຂົາກໍວ່າເນາະ. ຈະຖືກຄຸກນີ້ ຄັນວ່າຕຳຫຼວດຈັດມັນເປັນຫົວໜ້າຄຸກແລ້ວ ໂອ້ຍ ມຶງຕຽມໂລດ ບັກໃດ ຖືກປະຕິດມັນໂລດ. ໂຕເອງກໍຖືກເທື່ອໜຶ່ງແລ້ວ ຢູ່ເຮືອນຈຳໃຫຍ່ເດ້. ໂອ້ ເຂົ້າຄຸກນີ້ກັບພະມ້ານີ້ບໍ່? ບໍ່ ໂຕເອງຊິລົງມາແລ້ວ ເພິ່ນຊິສົ່ງລົງມາບ້ານແລ້ວ. ສວນພູຫັ້ນ ໂຕເອງໄດ້ຍິນຫົວໜ້າຄຸກວ່າ ຄັນຂຶ້ນໄປພຸ້ນ ຄັນມີອີ່ຫຍັງຝາກກໍຝາກໄວ້ຢູ່ລຸ່ມພີ້ ບໍ່ຕ້ອງຖືຂຶ້ນໄປນຳ ລາວວ່າ. ມີໝໍໜຶ່ງຖືຂຶ້ນໄປ ໂອ້ໂຫ ໂຕເອງວ່າຕາຍຄັກບາດ ມຶງເສັດແທ້ໆ ກໍແມ່ນຂອງມັນຫັ້ນລະ. ມັນໃຫ້ນັ່ງພວກແຖວນີ້ນະ ໃຫ້ນັ່ງຈັດແຖວລຽງອອກຈາກມັນໂລດ. ມັນກໍໃຫ້ໝໍນັ້ນນັ່ງຜູ້ດຽວໂລດບາດນີ້ ໂອ້ຍ ນັ່ງປີນຫຼັງມາເງີຍຈັ່ງຊີ້ເນາະ. ໂອ້ ມັນກໍຖີບເຂົາ ຖີບເຂົານີ້ໂລດ ໂອ້ຍ ຈະກິນເຂົ້າຕົ້ມມັນກໍຊິຍາກພຸ້ນແຫຼະ. ໂອ້ ມັນເຮັດໝໍນັ້ນ ໄໝເອງບາດ ມັນເຮັດອີ່ ແມ່ນວ່າເຂົາວ່າມັນເອົາໝູ່ມັນມາວ່າ ຄັນວ່າຕີຫຼາຍພະມ້າ. ໂອ້ຍ ມັນກໍຫຼັ່ງໃສ່ຄືງົວຄືຄວາຍນີ້ແຫຼະ. ໂອ້ ມັນແບບມັນເຂົ້າຂ້າງກັນເບິດເນາະ. ເຫັນວ່າມັນອີ່ຫຍັງວ່າມັນຂໍສິດຮຽກຮ້ອງນະ ແຕ່ເຂົາບອກວ່າ ມັນເອົາໝູ່ມັນມາປະທ້ວງຫັ້ນນະ ຢູ່ໄທ ປະທ້ວງຂໍສິດ ຢາກໄດ້ສິດຈາກຄົນໄທ ຢາກຫຍັງເນາະ ບໍ່ຢາກເສຍຄ່າຖອກຄ່າທີ່ຫັ້ນນະ ຢາກມາຢູ່ແບບບ້ານຕົວເອງ. ອອກຂ່າວບາງຢ່າງນະ. ຂ້ອຍບໍ່ໄດ້ຍິນໂຕນີ້. ບໍ່ໄດ້ເບິ່ງຂ່າວ. ຫາກອ້າຍຍັງມີຄວາມຄິດຢາກໄປປະເທດໄທຢູ່ເນາະ. ຢາກໄປປະເທດໄທຄືເກົ່າ. ຜູ້ນັ້ນເດ້ ຢາກໄປຢູ່ບໍ່? ບໍ່ຢາກໄປ. ຄືວ່າບໍ່ຢາກໄປ? ໃຫ້ເຫດຜົນເບິ່ງ. ບໍ່ມັກບໍ່? ຢາກຢູ່ນຳບ້ານນຳເມືອງນີ້ເນາະ. ບໍ່ເຄີຍໄປແລ້ວ ບໍ່ໄດ້ໄປອີກແລ້ວວ່າ ເປັນຜູ້ເຄີຍໄປວ່າ 20 30 ປີເນາະ ເພື່ອຊິໄດ້ມາ. ເອົາ ຂອບໃຈ ຂອບໃຈອ້າຍ ກໍຊິມີສ່ຳນັ້ນແຫຼະ. ມື້ນີ້ກໍມີອັນນີ້ໃຫ້ຈັກໜ້ອຍເນາະ ຈັກເລັກຈັກນ້ອຍ ສຳລັບສຳພາດມື້ນີ້. ຂໍຂອບໃຈອ້າຍເພິ່ນຫຼາຍໆ. ອ້າຍຫຍັງເກາະ? ອ້າຍແດັກ ອ້າຍແດັກເນາະ.